ບ່ອນນີ້ເນາະ ມີຂີ້ມັນບັກຫຼາຍເລີຍ ເຫັນບໍ່? ມາ ບ່າວສຸກໃສ່ເລີຍເນາະ ບ່ອນນີ້ເນາະ ນີ້ ນ້ຳຫອມຂອງບ່າວສຸກເອງ ຖືກບໍ່? ເອົາ ໂອ້ໂຫ ລຽບຮ້ອຍ ຕົກນ້ຳເລີຍທຸກຄົນເອີຍ ໂອ້ ລຽບຮ້ອຍ. ເອົາລະທຸກຄົນ ເຮົາກະມາພໍ້ບ່ອນນີ້ເນາະ ມີຂີ້ມັນບັກຫຼາຍເລີຍ ເຫັນບໍ່? ນີ້ທາງມັນ ທາງໄປທາງນີ້ເນາະ ມາ ບ່າວສຸກໃສ່ເລີຍເນາະ ບ່ອນນີ້ເນາະ ເອົາ ໃສ່ເລີຍ ນາ ນີ້ ບ່ອນມີຂີ້ນີ້ແຫຼະ ສີດນ້ຳຫອມໃສ່ເນາະ ນີ້ ນ້ຳຫອມຂອງບ່າວສຸກເອງ. ເນາະ ເນາະ ເບິ່ງອີກຄັ້ງທຸກຄົນເອີຍ ເອົາລະທຸກຄົນເອີຍ ບ່ອນນີ້ກະບ່າວສຸກໃສ່ເນາະ ນີ້ ບ່ອນນີ້ກະຮູມັນ ອັນນີ້ກະຮູເນາະ ເຕັມເລີຍຢູ່ຫັ້ນນະ ເບິ່ງ ຊິໃສ່ບ່ອນຫາຢູ່ຫາກິນມັນນີ້ແຫຼະ. ເອົາ ໃສ່ນ້ຳຫອມຂອງບ່າວສຸກເນາະ ໄປລຸຍກັນຕໍ່ເນາະ. ເອົາ ຫຼັງນີ້ກໍເປັນອີກຫຼັງໜຶ່ງເນາະ ທີ່ວ່າມີຮອຍຕາມຄອງນາເນາະ ນີ້ເຕັມເລີຍ ດັກໃສ່ຂ້າງທາງເລີຍ ສີດນ້ຳຫອມຂອງບ່າວສຸກໃສ່ເນາະ 2 ບາດ ບໍ່ຄ່ອຍອອກເວີຍ ເອົາ ສອງສາມບາດເນາະ ບໍ່ຄ່ອຍອອກ ໄມ້ກໍຈະເປັນປະມານນີ້ເນາະ. ໄປ ຊິລຸຍໄປໃສ່ແຖວນັ້ນຕໍ່ເນາະ ໄປ ຍັງອີກສາມຫຼັງ ຫຼືວ່າຫົກຫຼັງ ໄປ. ໂອ້ ທາງໃໝ່ໆ ທຸກຄົນ ບໍ່ຮູ້ວ່າມັນຊິກິນກັບເຮົາບໍ່ ຊິກິນເຫຍື່ອໃນກັບບໍ່? ລອງໃສ່ດ້ວຍຫອຍເນາະ. ກາບທັກທາຍສະບາຍດີກັນຕອນເຊົ້າໆເນາະທຸກຄົນເນາະ ມື້ນີ້ກະບ່າວສຸກກະຊິພາມາຢາມກັບຫົກຫຼັງເນາະ ໃສ່ມື້ວານນີ້ ແຕ່ວ່າຂໍໂທດຫຼາຍທີ່ວ່າເຮົາໃສ່ ຖ່າຍບໍ່ໝົດເນາະ ເພາະວ່າບ່າວສຸກກໍມີພໍ່ລຸງໂທມາເນາະ ແລ້ວກະເພິ່ນຢາກຮູ້ວິທີໃສ່ ກໍເລີຍແນະນຳໃຫ້ເພິ່ນໃສ່ເນາະ ກໍເລີຍບໍ່ໄດ້ຖ່າຍຄລິບມື້ວານ ບໍ່ໄດ້ຖ່າຍໃຫ້ໝົດເນາະ ໄດ້ຖ່າຍຈັກສອງຫຼັງສາມຫຼັງນີ້ແຫຼະ. ໄປລຸຍເບິ່ງໄມ້ແລກກັນເລີຍ ບ່ອນນີ້ເນາະ ທີ່ວ່າເຮົາຣີວິວເປັນຫຼັງແລກເລີຍເນາະ ຖືກບໍ່? ເອົາ ໂອ້ໂຫ ລຽບຮ້ອຍ ຕົກນ້ຳເລີຍທຸກຄົນເອີຍ ໂອ້ ລຽບຮ້ອຍ ໂອ້ຍ ນີ້ໆໆ ເຫັນບໍ່? ຕົກນ້ຳ ເຫັນບໍ່? ເດ້ ໂອ້ ລຽບເລີຍ ບ່ອນ ເຂົາວ່າແລ້ວ ບໍ່ເຫຼືອ ບໍ່ເຫຼືອ. ນີ້ວິທີຊອກໄມ້ ກໍຄືບ່ອນເຫັນມັນກັດໃໝ່ໆ ຈຶ່ງຄ່ອຍໃສ່ເນາະ ບ່າວສຸກກໍແນະນຳແບບນີ້. ອັນນີ້ກໍລຽບຮ້ອຍແລ້ວເດ້ ໄມ້ແລກຂອງເຮົາ ຕົກນ້ຳໄປເລີຍ. ເອົາທຸກຄົນ ມາແລ້ວ ຊິເອົາໃຫ້ເບິ່ງເນາະ. ນີ້ໆ ເຫັນບໍ່? ໃຫຍ່ເດ້ ມັນຕົກນ້ຳເລີຍ ປຽກໝົດ. ອ້າວ ເຫຍື່ອຫອຍໝານໆ ທຸກຄົນເອີຍ ໄປທາງໜ້າອີກ. ມື້ວານນີ້ກະແນະນຳໃຫ້ພໍ່ລຸງເນາະ ເພິ່ນໂທຖາມບອກວ່າ ວິທີໃຊ້ນ້ຳຫອມຂອງບ່າວສຸກ ແລ້ວກະວິທີໃຊ້ກັບແນວໃດ ໃຊ້ເຫຍື່ອຫຍັງ ກະບອກເພິ່ນວ່າ ມີແຕ່ໃຊ້ກັບຫອຍ ແຕ່ວ່າບໍ່ມີກະປູເນາະ ຖ້າວ່າມີກະປູໜ້າຈະໝານກວ່ານີ້ເນາະ. ເບິ່ງທາງໜ້ານີ້ຫຼັງໜຶ່ງເນາະ. ໂອ້ ອາກາດເລີ່ມໜາວແລ້ວທຸກຄົນເອີຍ ວ່າຊິໄດ້ຈັກໂຕບໍ່ນໍນີ້. ແຕ່ວ່າໝາຍແລກແຕ້ມແລກແລ້ວເນາະ. ອັນນີ້ບໍ່ຄ່ອຍຈື່ເວີຍ ບໍ່ໄດ້ໝາຍນີ້. ໂອ້ ບໍ່ໝານທຸກຄົນເອີຍ. ອັນນີ້ມັນບໍ່ອອກທ່ຽວແລ້ວເດ້ ຖ້າມັນອອກນີ້ບໍ່ເຫຼືອ. ອັນນີ້ຄ່ຳແລ້ວເດ້ ອັນນີ້ໃສ່ ນີ້ເປັນຫຼັງສຸດທ້າຍແລ້ວເນາະ. ຫຼັງສຸດທ້າຍຂອງມື້ວານນີ້ ດັກວົນໄປວົນມາ ແຕ່ວ່າມີຄຸຍມີຮູມັນເຕັມເລີຍແຖວນີ້. ເບິ່ງ ມີຄຸຍມີຮູມັນເຕັມເລີຍ ແຕ່ວ່າບ່າວສຸກດັກຢູ່ນີ້ເນາະ. ໂອ້ ບໍ່ຖືກວ່ະ. ເອົ້າ ລັນ ອູ້ ລຽບເລີຍ. ນີ້ວິທີຫາໝາຍຂອງບ່າວສຸກເນາະ. ອູ້ ໃຫຍ່ເດ້ນີ້. ໂອ້ໂທ້ ໃຫຍ່ໆ ທຸກຄົນເອີຍ. ນີ້ ອູ້ ເຫັນບໍ່ ເຫັນບໍ່? ອຸ້ຍ ວິທີຫາໝາຍກໍຄືແບບນີ້ເນາະ. ເຫັນຮູແຖວນີ້ເຕັມເລີຍ ຮູແຖວນີ້ເຕັມ ແຕ່ວ່າເຮົາຊອກບ່ອນຂ້າງໆນ້ຳຈັ່ງຊີ້ເນາະ ບ່ອນຫາກິນມັນ. ນີ້ ບ່າວສຸກກໍເກັບໄປແລ້ວ. ຊິເອົາໃຫ້ເບິ່ງເນາະ. ນີ້ ນີ້ທຸກຄົນເອີຍ ໃຫຍ່ໆ ປູໂທ້ ໃຫຍ່ແຮງ. ນີ້ ເຫັນບໍ່? ລຽບຮ້ອຍ ສອງແຕ້ມ ສາມຫຼັງ ສອງແຕ້ມແລ້ວເດີ. ເບິ່ງ ຫາຈຸດໃໝ່ເນາະ. ໂອ້ ຈຸດທາງໜ້າອີກ ທາງໜ້ານີ້ຈະເປັນທາງມັນເນາະ ເປັນທາງຄືກັນ. ບ່າວສຸກຈະບໍ່ຄ່ອຍໃສ່ບ່ອນຮູເນາະ ຖ້າວ່າໃສ່ບ່ອນຮູມັນຈະໄດ້ຮູ້ມັນລະແວງເນາະ ໃສ່ບ່ອນຫາກິນມັນ ຖືກບໍ່? ອັນນີ້ຈະເປັນທາງມັນເນາະ. ເອົາ ລັນ ອໍ ບໍ່ຖືກມັນທຸກຄົນເອີຍ. ໂອ້ ຈັ່ງໃດເກາະ. ໂອ້ ມີໂຕລັກກິນເວີຍ ນີ້ໆ. ອີ່ຫຍັງລັກກິນມັນວະ? ໂອ້ ໂຕໃຫຍ່ໂຕນ້ອຍອັນນີ້. ໂອ້ ໜ້າຈະແມ່ນໜູກິນກັນເອງເນາະທຸກຄົນເອີຍ. ໂອ້ ສາມແຕ້ມແລ້ວເດ້ນີ້. ໂອ້ໂທ້ ບໍ່ພາດເດ້ນີ້ ແຕ່ວ່າມັນກິນກັນ. ທາງໜ້າອີກສອງຫຼັງທຸກຄົນເອີຍ ໃກ້ໝົດລະ. ນີ້ກໍສີ່ຫຼັງ ຫ້າຫົກຫຼັງ ໃສ່ຫົກຫຼັງ. ທາງໜ້າອີກສອງເນາະ ໄປລຸ້ນນຳກັນ ໄປເບິ່ງນຳກັນເດີ. ໃຫ້ກຳລັງໃຈໃຫ້ບ່າວສຸກແດ່ ຝາກກົດໄລກົດຕິດຕາມເນາະ. ບ່າວສຸກກະຊິພັດທະນາໄປເລື້ອຍໆເນາະ ເຮັດຄລິບໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນເນາະ. ແລ້ວກະຊິອອກໝາຍກັນທຸກມື້ເລີຍ ເຖິງວ່າຊິບໍ່ໄດ້ໃສ່ຫຼາຍຫຼັງເນາະ ເພາະວ່າເຮົາເລີກກະ 5 ໂມງແລ້ວ ໃສ່ປະມານຫ້າຫຼັງນີ້ກະພໍດີແລ້ວ ພໍດີຄ່ຳເນາະ ກະແລ້ວ. ບາງທີກະ ຖ້າວ່າເຮົາເອົາມາຫຼາຍກະໃສ່ບໍ່ໝົດເນາະ ຄ່ຳກ່ອນ ກໍເລີຍເອົາມາສ່ຳຫ້າຫຼັງ ພໍດີຄ່ຳພໍດີແລ້ວ. ແຕ່ກະມີໂຕມີແຕ້ມນີ້ກະຖືກຢູ່ເນາະ. ນ້ຳຫອມບ່າວສຸກກະຊິເຮັດພັດທະນາໄປເລື້ອຍໆເນາະ ແລ້ວກະສູດໃດທີ່ວ່າມັນໄດ້ກະຊິແຈກໃຫ້ FC ແລະທ່ານຜູ້ຊົມໄດ້ລອງເຮັດຕາມເນາະ. ຖ້າວ່າຄົນຕິດຕາມຮອດ ຮອດ 500 ຄົນນີ້ຊິແຈກແລ້ວເນາະ. ສູດນີ້ຖືວ່າໝານ ໄປໄດ້ທຸກຕົວເນາະ ໝາຍຢູ່ໃສກໍໄດ້ໂຕເນາະ ບໍ່ພາດເນາະ. ມາເບິ່ງ ມາເບິ່ງທາງໜ້ານີ້. ໂອ້ ເລີ່ມໜາວແລ້ວທຸກຄົນເອີຍ. ເອົາ ທຸກຄົນ ຍັງອີກສອງຫຼັງຊື່ວ່າຊິໄດ້ຈັກໂຕເນາະ. ໄດ້ຈັກໂຕໜຶ່ງກໍພໍແລ້ວຢູ່ນີ້ນະ. ໄດ້ຈັກໂຕ ສອງໂຕ ຍັງສອງຫຼັງ ເອົາໂຕໜຶ່ງ ຊິໝານບໍ່ເນາະ. ເອົາໂຕໜຶ່ງພໍ ເອົາບໍ່ລັນ ເອົາໂຕໜຶ່ງບໍ່ລັນຊ້ຳ. ອັນນີ້ກໍເປັນບ່ອນຮູເກົ່າເນາະ ບ່ອນຮູເກົ່າ. ເອົາ ຫຼັງສຸດທ້າຍແລ້ວທຸກຄົນເອີຍ. ຫຼັງສຸດທ້າຍ. ໂອ້ ບໍ່ໝານ. ນີ້ທຸກຄົນເອີຍ ມັນຈັ່ງໃດວະ ນ້ຳຫອມແບບຍັງມີມົດເຂົ້າເນາະ. ນ້ຳຫອມບໍ່ຄ່ອຍລອຍປານໃດ ຖ້າວ່າອອກແບບ 100% ລະຊິເຮັດຂາຍເນາະ ແລ້ວກະກຳລັງປັບປຸງເນາະ ດຽວນີ້ເນາະ. ຮອດລົດລະຊິສະຫຼຸບຜົນງານເນາະ. ນ້ຳຫອມຂອງບ່າວສຸກກະໃກ້ 100% ແລ້ວເນາະ ແຕ່ວ່າບໍ່ 100% ເພາະວ່າມົດຍັງເຂົ້າເນາະ. ຊອກຫາວິທີເຮັດໃຫ້ມົດມັນບໍ່ເຂົ້າໃນເຫຍື່ອ ຈຶ່ງວ່າມີໂຕໜູເຂົ້າເນາະ. ຖ້າວ່າມີມົດຕອມເຫຍື່ອນີ້ຈະບໍ່ມີໂຕໜູເນາະ ເພາະວ່າໜູມັນບໍ່ກິນເຫຍື່ອທີ່ວ່າມົດຕອມນະ. ໄປຮອດລົດລະຊິສະຫຼຸບຜົນງານເລີຍ. ເອົາ ທ່ານຜູ້ຊົມ ເຮົາມາສະຫຼຸບຜົນງານເລີຍເນາະ. ເຮົາມາສະຫຼຸບຜົນງານແລ້ວເນາະ. ຕອນນີ້ກະໄດ້ເວລາ 6 ໂມງແລ້ວເນາະ ກຽມເມືອເຮັດວຽກເຮັດງານແລ້ວ. ມາເບິ່ງຜົນງານທີ່ວ່າເຮົາໄດ້ເນາະ. ນີ້ ໃສ່ມາຫົກລັງເນາະ ໄດ້ໄປສາມໂຕ ແຕ່ວ່າໂຕໜຶ່ງມັນໜ້າຈະແມ່ນ ບໍ່ແມ່ນແມວກະໜູກິນກັນເອງເນາະ. ນີ້ໄດ້ສອງໂຕງາມໆເລີຍ ໃສ່ແຕ່ຫົກລັງເນາະ ໄດ້ສາມ ພາດໄປສາມເນາະ ຖືວ່າງາມຢູ່. ໄປລຸຍ ພໍ້ກັນຄລິບໃໝ່ ຂອບໃຈຫຼາຍໆທຸກຄົນ.